ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກະອອກຈາກບ້ານຕັ້ງແຕ່ເຊົ້າໆ ຄືຕອນນີ້ກະຢູ່ໃນລະຫວ່າງກາງທາງເນາະ. ຈຸດປະສົງວັນນີ້ນີ້ແມ່ນຂ້ອຍຊິເຂົ້າມາລວມຢູ່ໝູ່ບ້ານຈຸດສຸມ ຄືບ້ານຕາໜຶ່ງນັ້ນເອງເນາະ. ເຮົາຊິມາລວມວຽກງານກ່ຽວກັບອັນນັ້ນ ອສບ ບ້ານນີ້ແຫຼະເນາະ ແຕ່ເຮົາຍັງບໍ່ທັນຮູ້ວ່າວຽກອີ່ຫຍັງເຂົາຈະເວົ້າ ຈະເຜີຍແຜ່ສຳລັບການເຕົ້າລວມວັນນີ້. ໄປ ເຮົາໄປເບິ່ງໄປຊົມນຳກັນ. ຕອນນີ້ຂ້ອຍຂີ່ລົດກະມາຮອດຈຸດທີ່ເຮົາລວມແລ້ວນີ້ ສະໂມສອນໂຮງຮຽນ ຢູ່ນີ້ແຫຼະ. ເວລາມີວຽກມີງານ ເຂົາເຈົ້າຈະເຕົ້າໂຮມ ຫຼືວ່າລວມຢູ່ນີ້. ຊ່ວງນີ້ນັກຮຽນເຂົາບໍ່ໄດ້ຮຽນ ເຂົາພັກນີ້ ທາງຫຼັງນີ້ແມ່ນໂຮງຮຽນ. ຢູ່ນີ້ນີ້ຕັ້ງແຕ່ຊັ້ນ ມ.1 ຈົນຮອດ ມ.7 ເນາະ ເຂົາຮຽນ. ມີສອງຕຶກບໍ ສອງຕຶກນີ້ຕຶກໜຶ່ງ ນັ້ນຕຶກໜຶ່ງ. ອັນນີ້ມັດທະຍົມຕອນຕົ້ນ ຢູ່ຫັ້ນນີ້ຕອນປາຍ. ນ້ອງຊາຍຂ້ອຍກະຮຽນຈົບຢູ່ນີ້ເນາະ ຈົບ ມ.7 ບ່າວຍູເພິ່ນຮຽນຢູ່ນີ້ ແຕ່ວ່າຈົບ ມ.7 ໄປກະບໍ່ໄດ້ໄປຮຽນຕໍ່ຢູ່ບ້ານເນາະ. ເຮົາມາຮອດ 8 ໂມງປາຍເນາະ ອອກຕັ້ງແຕ່ເຊົ້າເນາະ ແຕ່ 6 ໂມງເຊົ້າເຮົາອອກຈາກບ້ານຂີ່ລົດ. ຮູ້ສຶກໜາວ ແຕ່ວ່າພາມາຮອດນີ້ນີ້ອຸ່ນເນາະ ມີແດດສ່ອງມາ. ແຕ່ວ່າຍັງບໍ່ທັນເຫັນຄົນເຂົ້າມາເຕົ້າໂຮມຢູ່ນີ້. ເຂົາກຳນົດນີ້ 8 ໂມງ 00 ເຮົາມາຮອດຢູ່ນີ້ນີ້ 8 ໂມງປາຍ 10 ແລ້ວ ເຫັນແຕ່ຄົນສອງຄົນຢູ່ຫັ້ນ ເຂົາເຈົ້ານັ່ງ. ຄັ້ງກ່ອນກະເທື່ອໜຶ່ງເຮົາມາລວມຢູ່ນີ້. ບາງທີນີ້ຊ່ວງເຮົາລວມຈັກໜ້ອຍນີ້ ເຮົາອາດຈະບໍ່ໄດ້ຖ່າຍເນາະ. ມັນເປັນວຽກງານຂອງລັດນີ້ ເຮົາບໍ່ກ້າຖ່າຍປານໃດ. ກວ້າງດີຢູ່ ສຳນັກຮຽນ ຫຼືວ່າຄູອາຈານເຂົາມາລວມຢູ່ນີ້ກະພໍໄດ້ເນາະ. ວຽກງານກ່ຽວກັບ ອສບ ຂອງແຕ່ລະບ້ານກະມາເຕົ້າລວມຢູ່ນີ້ເນາະ. ຢູ່ນີ້ນີ້ໂຕະປະທານ ໂຕະປະທານນັ່ງ. ທະນາຄານການຄ້າຕ່າງປະເທດລາວມະຫາຊົນສາຂາເຊກອງ ມອບອຸປະກອນການຮຽນໃຫ້ແກ່ນ້ອງນັກຮຽນໂຮງຮຽນ ມຊ ບໍ່ເຫຼັກຕາໜຶ່ງ ເນື່ອງໃນວັນອັນເປັນວັດຖຸລະກິດຂອງທະນາຄານການຄ້າຕ່າງປະເທດລາວ ຄົບຮອບ 36 ປີ ມູນຄ່ານີ້ 8 ລ້ານ 9 ແສນກີບ ທີ່ເມືອງກະລຶມ ແຂວງເຊກອງ. ໂອ້ ທະນາຄານການຄ້າຕ່າງປະເທດລາວເພິ່ນມາມອບເງິນເນາະ ໃຫ້ແກ່ໂຮງຮຽນບໍ່ເຫຼັກຕາໜຶ່ງອັນນີ້ 8 ລ້ານປາຍເນາະ. ທາງໜ້າສະໂມສອນກໍເປັນເດີ່ນເຕະບານເນາະ ເດີ່ນເຕະບານຂອງນັກຮຽນ ຫຼືວ່າຄູອາຈານນີ້ແຫຼະ. ນີ້ປະຕູເບື້ອງນີ້ກັບເບື້ອງນັ້ນ. ມັນບໍ່ພຽງແຕ່ວ່າເຂົາຈົກເນາະ ນີ້ລົດຈົກມາຈົກ. ແຕ່ກ່ອນຂ້ອຍເອົາຄລິບລົງກໍຢູ່ນີ້ແຫຼະ ນີ້ມານັ່ງແຖວນີ້ແຫຼະ ນັ່ງໝົດມື້ເລີຍ. ແບບວ່າຢູ່ບ້ານເຮົາຍັງບໍ່ທັນມີສັນຍານ ມານັ່ງລົງຄລິບຢູ່ນີ້ ແລ້ວກິນເຂົ້າທ່ຽງກໍກິນນຳນ້ອງຊາຍສອງຄົນ ເພາະວ່ານ້ອງຊາຍສອງຄົນກໍກຳລັງຮຽນຢູ່ນີ້ເນາະ ຢູ່ໂຮງຮຽນແຫ່ງນີ້. ບ່າວຍູບກັບອາໃຫຍ່ເນາະ ທີ່ໄປເອົາເມຍຢູ່ເມືອງໂຂງ ແຂວງຈຳປາສັກເນາະ ພວກເພິ່ນສອງຄົນຮຽນຢູ່ນີ້. ຂ້ອຍກໍມາພັກມາກິນເຂົ້ານຳພວກນ້ອງສອງຄົນຫັ້ນ. ເອົາເບິດລາວ ໂອ້ຍ ຄັນພວກຕົວນີ້ບໍ່ໄດ້ເມືອນະ ເມືອເຊົ້າ ແມ່ນ ຍາວໄປນະ ຂອງໃຜ ເຈົ້າຂອງແມ່ນຜູ້ໃດ? ເສີມໄດ້ເດີ ຄົນກິນເຮົາໄດ້ຍັງຫຼາຍ ຍັງໃຫຍ່ຕັ້ງຢູ່ເດ້ ໃຫຍ່ກວ່າໝູ່ນະວ່າ. ຕອນນີ້ຂ້ອຍກະນັ່ງຢູ່ຂ້າງໂຮງໝໍເນາະ ຕອນນີ້ກະເວລາ 2 ໂມງແລງ ເຮົາກິນເຂົ້າອີ່ມ ເຂົາຈັດງານເນາະ ເພາະວ່າມື້ນີ້ນີ້ແມ່ນພະນັກງານ ຫຼືວ່າແພດໝໍຢູ່ນີ້ ເຂົາຈະໄປປະຈຳການຢູ່ເມືອງ ແລ້ວກະມີຄົນແຕ່ເມືອງອີກມາປະຈຳການຢູ່ນີ້ຕໍ່ເນາະ. ເຂົາປ່ຽນກັນພະນັກງານ ຫຼືວ່າແພດໝໍນີ້ແຫຼະ ກໍເລີຍເຂົາເຊີນເຮົາມາຮ່ວມ ບໍ່ມີວຽກງານແນວອື່ນດອກ. ຜູ້ເປັນຫົວໜ້າອັນສຸກສາລາຢູ່ນີ້ ເພິ່ນກັບໄປທຳງານ ຫຼືວ່າໄປເຮັດວຽກຢູ່ເມືອງກໍລືມຕໍ່ ແລ້ວກະຜູ້ມາໃໝ່ນີ້ແມ່ນຜູ້ອາສາເນາະ ຍັງບໍ່ທັນເຂົ້າລັດຖະກອນ ມາຢູ່ແທນເພິ່ນເນາະ ມີແຕ່ແບບນັ້ນແຫຼະ. ແຕ່ວ່າຊ່ວງປະຊຸມປະສານເຮົາກໍບໍ່ໄດ້ຖ່າຍເນາະ ເພາະວ່າຄົນກໍຄ່ອນຂ້າງຫຼາຍແດ່. ຢູ່ຫຼັງໂຮງໝໍ ເຂົາເຈົ້າຍັງກິນເນາະ ຍັງກິນເຫຼົ້າກິນເບຍຢູ່ ຫຼືວ່າເຂົ້າປາອາຫານຕ່າງໆ. ເຮົາກໍແມ່ນແຕ່ຊິກັບແລ້ວບາດນີ້. ເຮົາມາຮ່ວມຄັ້ງນີ້ນີ້ ເພິ່ນບໍ່ໄດ້ໃຫ້ອັນນັ້ນ ຄ່ານ້ຳມັນນ້ຳມູກເນາະ ເພາະວ່າເພິ່ນລ້ຽງເຮົາແລ້ວເນາະ. ຖ້າວ່າເພິ່ນບໍ່ໄດ້ລ້ຽງນີ້ ອາດຈະເພິ່ນຊິໃຫ້ຄ່ານ້ຳມັນ ນ້ຳມັນລົດກໍເຫຼືອໜ້ອຍໜຶ່ງ. ບໍ່ຮູ້ວ່າມັນຊິຮອດບ້ານຫຼືບໍ່ ເຮົາກັບຈັ່ງໃດກໍຂໍໃຫ້ມັນຮອດຊະ.